ການຢັ້ງຢືນທາງປ່າໄມ້ແມ່ນເພື່ອຊຸກຍູ້ສົ່ງເສີມການຄຸ້ມຄອງຈັດການສວນປູກໄມ້ສັກແບບຍືນຍົງ, ເຊິ່ງເປັນວິທີການຄຸ້ມຄອງປ່າໄມ້ໃຫ້ສອດຄ່ອງກັບມາດຕະຖານທາງດ້ານສິ່ງແວດລ້ອມ ແລະ ສັງຄົມ, ເຊິ່ງມັນແມ່ນການປະຕິບັດຕາມມາດຕະຖານສາກົນທີ່ຄຳນຶງເຖິງສິ່ງແວດລ້ອມ ແລະ ສັງຄົມທີ່ໄດ້ກ່າວມາແລ້ວ, ໂດຍມີການຄຸ້ມຄອງຈັດການສວນປູກໃຫ້ຖືກຕ້ອງ, ເຮັດໃຫ້ໄດ້ໄມ້ທີ່ມີຄຸນນະພາບ, ເຊິ່ງວ່າຊາວກະສິກອນຜູ້ປູກໄມ້ຈະມີລາຍຮັບຈາກການປູກໄມ້ຫຼາຍຂຶ້ນ. ທັງນີ້ກໍເພື່ອເປັນການຫຼຸດຜ່ອນການນຳໃຊ້ໄມ້ຈາກປ່າທຳມະຊາດ, ໝາຍຄວາມວ່າປ່າໄມ້ທຳມະຊາດນັ້ນຈະຖືກປົກປັກຮັກສາ, ມີການນຳໃຊ້ນ້ອຍລົງ ແລະ ຫຼຸດຜ່ອນການຕັດໄມ້ທຳລາຍປ່າ. ການຂຶ້ນທະບຽນສວນປູກເພື່ອການຢັ້ງຢືນທາງປ່າໄມ້ຈະເຮັດໃຫ້ໄມ້ຈາກສວນປູກທີ່ໄດ້ຂຶ້ນທະບຽນນັ້ນມີມູນຄ່າລາຄາເພີ່ມຂຶ້ນເນາະ, ເຊິ່ງວ່າຢູ່ຫຼວງພະບາງກໍໄດ້ເລີ່ມໂຄງການຄຸ້ມຄອງໄມ້ສັກ ເຊິ່ງຜ່ານມາໄດ້ຊ່ວຍຊາວກະສິກອນຜູ້ປູກໄມ້ສັກຂຶ້ນທະບຽນສວນປູກຂອງເຂົາເຈົ້າ ຕາມຂໍ້ບັງຄັບຂອງສະພາປ່າໄມ້ສາກົນ. ທັງນີ້ກໍເພື່ອໃຫ້ໄດ້ຮັບການຢັ້ງຢືນທາງປ່າໄມ້ຈາກສະພາປ່າໄມ້ສາກົນເອງເນາະ. ການຮັບຮອງເປັນກຸ່ມຊາວກະສິກອນຜູ້ປູກໄມ້ສັກ ພາຍໃຕ້ການຢັ້ງຢືນຂອງໂຄງການຄຸ້ມຄອງໄມ້ສັກຫຼວງພະບາງ. ຂໍ້ມູນສ່ວນຫຼາຍຕ້ອງເກັບກຳຈາກພາກສະໜາມ ເພື່ອປະເມີນວ່າຜູ້ສະໝັກເຂົ້າກຸ່ມກະສິກອນຜູ້ປູກໄມ້ສັກມີເງື່ອນໄຂຖືກຕາມມາດຖານການຢັ້ງຢືນທາງປ່າໄມ້ ແລະ ສາມາດວາງແຜນໃນການບໍລິຫານຄຸ້ມຄອງສວນປູກໄມ້ສັກໄດ້. ວິທີທີ່ດີທີ່ສຸດ, ການເກັບກຳຂໍ້ມູນຕ້ອງເຮັດເວລາດຽວກັນກັບການຂຶ້ນທະບຽນສວນປູກ. ຂັ້ນຕອນທຳອິດທີ່ຊາວກະສິກອນຈະສະໝັກເຂົ້າເປັນສະມາຊິກກຸ່ມ ແລະ ການຢັ້ງຢືນທາງປ່າໄມ້ຂອງໂຄງການຄຸ້ມຄອງໄມ້ສັກຫຼວງພະບາງ, ກ່ອນອື່ນໝົດຈະຕ້ອງປະກອບແບບຟອມຕາມລະບຽບຂອງໂຄງການວາງອອກ. ເອກະສານຕ່າງໆສຳລັບເກັບກຳຂໍ້ມູນຢູ່ໃນພາກສະໜາມ ເຮົາຕ້ອງໄດ້ກະກຽມໄວ້ລ່ວງໜ້າ, ເຊິ່ງປະກອບມີຢູ່ເອກະສານເກັບກຳຂໍ້ມູນສວນປູກໄມ້ສັກເນາະ ແລະ ເອກະສານເກັບກຳຂໍ້ມູນຈຳນວນຕົ້ນໄມ້ສັກ ແລະ ເອກະສານຂຶ້ນທະບຽນສວນປູກເພື່ອການຂຶ້ນທະບຽນເນາະ. ສະນັ້ນ ເພື່ອຄວາມສະດວກໃຫ້ແກ່ທີມງານໃນການລົງເກັບກຳຂໍ້ມູນໃນພາກສະໜາມນີ້, ເຮົາຕ້ອງໄດ້ກະກຽມຄູ່ມື, ຂັ້ນຕອນ ແລະ ມາດຖານຂອງການປະຕິບັດງານທີ 3 ແລະ ທີ 4 ໄປນຳ, ເຊິ່ງຈະເຮັດໃຫ້ວຽກງານນີ້ງ່າຍຂຶ້ນຕື່ມ. ກ່ອນຈະເລີ່ມສຳຫຼວດປະເມີນສວນປູກເນາະ, ເຈົ້າຂອງສວນປູກນີ້ຕ້ອງໝາຍເຂດແດນໃຫ້ຈະແຈ້ງ ເພື່ອໃຫ້ທີມງານສາມາດຕິດລະຫັດສວນປູກ ແລະ ເພື່ອສະດວກໃນການຕິດຕາມກວດກາໃນຄັ້ງຕໍ່ໄປ. ການແຕ້ມແຜນວາດສວນປູກຕ້ອງຄຽງຄູ່ກັບການເກັບກຳຂໍ້ມູນ, ແບບຟອມເກັບກຳຂໍ້ມູນສວນປູກ, ເຂດເຊາະລ້າງ ຫຼື ເຂດເຊາະເຈື່ອນຂອງດິນ, ເຂດແຫຼ່ງນ້ຳ, ເຂດຄຸ້ມຄອງພິເສດ ຫຼື ປ່າທີ່ມີຄຸນຄ່າຄວນແກ່ການອະນຸລັກ ຈະຕ້ອງໝາຍໃສ່ໃນແຜນວາດ. ການຕື່ມຂໍ້ມູນໃສ່ແບບຟອມຂຶ້ນບັນຊີສວນປູກປະກອບມີສາມພາກສ່ວນ. ພາກສ່ວນໜຶ່ງ ການແຕ້ມແຜນວາດ, ສອງ ການຈັດກຸ່ມໄມ້, ສາມ ການອະທິບາຍຮູບຮ່າງລັກສະນະຂອງສວນປູກ ເປັນຕົ້ນແມ່ນການວັດແທກໄມ້ທີ່ເປັນຕົວແທນໄມ້ໃນກຸ່ມນັ້ນ. ພາຍຫຼັງທີ່ໄດ້ຈັດແບ່ງກຸ່ມໄມ້ສັກໃນສວນປູກຫັ້ນເນາະ ສຳເລັດແລ້ວ, ຕ້ອງໄດ້ມີການຄັດເລືອກ ໂດຍສັງເກດເບິ່ງຮູບຮ່າງລັກສະນະຂອງຕົ້ນໄມ້ໃນສວນປູກຫັ້ນ ເພື່ອເອົາເປັນຕົວແທນຂອງຕົ້ນໄມ້ຢູ່ໃນສວນປູກນັ້ນເນາະ ຈຳນວນ 10 ຕົ້ນຂອງໃນແຕ່ລະກຸ່ມຫັ້ນ. ຈາກນັ້ນຈຶ່ງວັດແທກເອົາໄລຍະຫ່າງເນາະ, ໜ້າຕັ້ງ ແລະ ລວງສູງການຄ້າຂອງຕົ້ນໄມ້ແຕ່ລະຕົ້ນ. ການວັດແທກລວງຮອບຂອງຕົ້ນໄມ້ ຕ້ອງວັດແທກຈຸດສູງຈາກໜ້າດິນຂຶ້ນໄປ 1 ແມັດ 30 ເນາະ. ການວັດແທກໄມ້ຢືນຕົ້ນນີ້ ເຮົາສາມາດວັດແທກເປັນລວງຮອບ ຫຼື ໜ້າຕັ້ງກໍໄດ້ເນາະ. ເວລາວັດແທກນີ້ຕ້ອງເບິ່ງໃຫ້ແນ່ໃຈວ່າເຊືອກແມັດນັ້ນມັນເຄັ່ງບໍ່, ມັນຊື່ແລ້ວບໍ່ ແລະ ບໍ່ມີການບິດຫຼັງບໍ່ເນາະ. ຖ້າວ່າຕົ້ນໄມ້ຫັ້ນມັນທັງມີເປືອກໄມ້ ມີເຄືອເຄົ້າຂຶ້ນຕ່າງໆນີ້ ເຮົາຕ້ອງໄດ້ມີການອັນໄມ້ອອກໃຫ້ກ້ຽງດີເນາະ. ການວັດແທກຕົ້ນໄມ້ນີ້ ໃນບ່ອນຂ້ອຍສັນນີ້ ເຮົາຕ້ອງວັດແທກຢູ່ເບື້ອງເທິງຄ້ອຍເນາະ. ສຳລັບຕົ້ນໄມ້ທີ່ມີລັກສະນະເປັນງ່າມຢູ່ເທິງຈຸດ 1 ແມັດ 30 ນີ້ ແມ່ນໃຫ້ວັດແທກເປັນຕົ້ນດຽວເລີຍເນາະ. ສຳລັບຕົ້ນໄມ້ທີ່ມີລັກສະນະເປັນງ່າມຢູ່ບໍລິເວນຈຸດ 1 ແມັດ 30 ນີ້ ແມ່ນໃຫ້ວັດແທກທັງສອງລຳເທິງຈຸດທີ່ເປັນງ່າມນັ້ນເນາະ. ຖ້າກໍລະນີໄມ້ທີ່ມີລັກສະນະເປັນປູດບໍ່ ເປັນນູນອອກມາເປັນງ່າເກີດຂຶ້ນບໍລິເວນຢູ່ 1.1 ແມັດ 30 ຫັ້ນເນາະ ແມ່ນໃຫ້ວັດແທກໜ້າຕ່າງບ່ອນທີ່ລຳຕົ້ນມີຄວາມສະເໝີກັນເນາະ ຫຼືວ່າເຮົາຊິວັດແທກຢູ່ທາງເບື້ອງລຸ່ມກໍໄດ້ທີ່ມັນມີຄວາມສະເໝີ ຫຼືຢູ່ທາງເບື້ອງເທິງກໍໄດ້ທີ່ມີຄວາມສະເໝີຫັ້ນເນາະ ທີ່ບ່ອນທີ່ວ່າເປັນປູດເປັນນູນຫັ້ນນະ ເຮົາບໍ່ວັດແທກຢູ່ຫັ້ນ ເຮົາຈະວັດແທກເອົາຢູ່ບ່ອນກ້ຽງ ໂດຍຈະເອົາເບື້ອງລຸ່ມຫຼືເບື້ອງເທິງກໍໄດ້ ຕາມໃຈເນາະ. ການວັດແທກລວງສູງການຄ້າຂອງໄມ້ໃນສວນປູກນີ້ເນາະ ແມ່ນເຮົາວັດແທກເອົາແຕ່ສ່ວນຂອງລຳຕົ້ນທີ່ຊື້ ຫຼືບ່ອນທີ່ສາມາດຂາຍໄດ້. ໃນກໍລະນີບໍ່ມີເຄື່ອງມືວັດແທກ ໃຫ້ສັງເກດດ້ວຍຕາເປົ່າກໍໄດ້. ຕາຕະລາງບໍລິມາດໄມ້ຢືນຕົ້ນແມ່ນຂໍ້ມູນທີ່ສຳຄັນກ່ຽວກັບການບໍລິຫານຈັດການສວນປູກ, ໂດຍສະເພາະໃນເວລາຂຸດຄົ້ນໄມ້ ແລະ ຂາຍໄມ້. ຕາຕະລາງບໍລິມາດໄມ້ນີ້ແມ່ນເຄື່ອງມືທີ່ສຳຄັນສຳລັບຊາວກະສິກອນ, ເຊິ່ງຈະຊ່ວຍໃຫ້ເຂົາເຈົ້າສາມາດປະເມີນບໍລິມາດໄມ້ຢືນຕົ້ນຕາມຂະໜາດລວງຮອບ ແລະ ລວງສູງການຄ້າຂອງໄມ້ໄດ້. ສະພາບສວນປູກທີ່ຈະໄດ້ຮັບການຢັ້ງຢືນເນາະ ຄວນຈັດແບ່ງກຸ່ມໄມ້ແຕ່ລະປະເພດຫັ້ນ ໂດຍໝາຍເລກລະຫັດຕາມຮູບຮ່າງລັກສະນະຂອງກຸ່ມໄມ້ນັ້ນ ໃສ່ຮ່າງແບບຟອມການຂຶ້ນບັນຊີສວນປູກເນາະ ເພື່ອເປັນບ່ອນອີງໃນການສ້າງແຜນບໍລິຫານຈັດການສວນປູກ ແລະ ເພື່ອກຳນົດການຕັດສ້າງຂະຫຍາຍໄລຍະ ແລະ ລິກິງ່າໃນແຕ່ລະກຸ່ມໄມ້ນັ້ນ ຕ້ອງປະຕິບັດຕາມຂັ້ນຕອນ ແລະ ມາດຕະຖານການປະຕິບັດງານທີ 4 ຫຼື SOP ທີ 4. ການຈັດແບ່ງກຸ່ມໄມ້ແມ່ນອີງໃສ່ອັດຕາສ່ວນຄວາມສົມບູນຂອງໄມ້ສັກໃນສວນປູກ ໂດຍແບ່ງອອກເປັນສາມປະເພດ ຄື ປະເພດທີ 1 ໃນສວນປູກມີໄມ້ທີ່ແຂງແຮງ, ມີລຳຕົ້ນທີ່ຊື່ງາມໜ້ອຍກວ່າ 30 ເປີເຊັນຂອງຈຳນວນໄມ້ໃນສວນປູກທັງໝົດຫັ້ນເນາະ ແລະ ປະເພດທີ 2 ໃນສວນປູກມີໄມ້ທີ່ແຂງແຮງ, ລຳຕົ້ນຊື່ງາມຈຳນວນ 30 ຫາ 80 ເປີເຊັນຂອງຈຳນວນໄມ້ໃນສວນ ແລະ ປະເພດທີ 3 ໃນສວນປູກດັ່ງກ່າວນີ້ມີໄມ້ທີ່ແຂງແຮງ, ລຳຕົ້ນຊື່ ແລ້ວກະງາມຫຼາຍກວ່າ 80 ເປີເຊັນຂຶ້ນໄປ ຈຳນວນໄມ້ໃນສວນປູກນັ້ນເນາະ. ການໝາຍລະຫັດໃສ່ກຸ່ມແຕ່ລະປະເພດ ຈະໄດ້ເປັນບ່ອນອີງໃນການສ້າງແຜນບໍລິຫານຈັດການສວນປູກ. ສຳລັບການລິກິງ່າໃນສວນປູກໄມ້ສັກ ແມ່ນໄດ້ຈັດແບ່ງເປັນສາມປະເພດຄືກັນກັບການແບ່ງກຸ່ມໄມ້ເຊັ່ນດຽວກັນ. ປະເພດ 1 ສວນປູກໄມ້ສັກມີຫຼາຍຂະໜາດທີ່ລຳຕົ້ນແຕກຕ່າງ. ໄມ້ດັ່ງກ່າວມີງ່າໃຫຍ່ ຫຼື ມີງ່າເກີດຢູ່ຕ່ຳ. ປະເພດ 2 ໂດຍສ່ວນຫຼາຍແລ້ວກິ່ງງ່າໄມ້ສັກຈະຕາຍ ແລະ ຫຼົ່ນລົງເອງຕາມທຳມະຊາດ. ປະເພດ 3 ແມ່ນສວນປູກໄມ້ສັກໄດ້ຮັບການລິກິງ່າທີ່ຖືກຕ້ອງແລ້ວ. ການໝາຍລະຫັດໃສ່ແຕ່ລະປະເພດຈະເປັນບ່ອນອີງໃນການສ້າງແຜນບໍລິຫານຈັດການສວນປູກທີ່ຈະຕ້ອງປະຕິບັດ. ສຸດທ້າຍ ການປະເມີນສວນປູກເພື່ອການຕັດສ້າງຂະຫຍາຍໄລຍະຫັ້ນເນາະ ຄວນປະເມີນເບິ່ງຕາມຄວາມໜາແໜ້ນຂອງເຮືອນຍອດຂອງໄມ້ສັກໃນສວນນັ້ນເນາະ ເຊິ່ງສາມາດຈັດອອກເປັນສາມປະເພດ. ປະເພດທີ 1 ນີ້ ເຮືອນຍອດຂອງງ່າໄມ້ສັກໃນສວນປູກຕິດຈອດກັນ ແລະ ແບ່ງແຍງກັນຫຼາຍທີ່ສຸດ ໄດ້ເກີດມີງ່າໄມ້ສັກຫັ້ນຕາຍ ແລະ ຫຼົ່ນລົງເອງຕາມທຳມະຊາດ. ແລ້ວກະສ່ວນປະເພດທີ 2 ເຮືອນຍອດ ສ່ວນເທິງກິ່ງງ່າຂອງໄມ້ສັກກຳລັງເລີ່ມຈະຕິດຈອດກັນ ແລະ ປະເພດທີ 3 ນີ້ແມ່ນສວນໄມ້ສັກທີ່ມີເຮືອນຍອດສ່ວນເທິງບໍ່ບຽດບຽນກັນ ໄດ້ຮັບແສງສະຫວ່າງຢ່າງພຽງພໍ. ສຳລັບແມ່ນ້ຳ ຫຼື ຫ້ວຍຮ່ອງທີ່ພົບເຫັນຢູ່ໃນບໍລິເວນສວນປູກໄມ້ສັກຫັ້ນເນາະ ມີຫຼາຍປະເພດທີ່ແຕກຕ່າງກັນ. ປະເພດທີ 1 ສວນປູກໄມ້ສັກຕິດກັບແມ່ນ້ຳຖາວອນ ມີນ້ຳໄຫຼຕະຫຼອດປີ ແລະ ມີຄວາມກວ້າງຫຼາຍກວ່າ 20 ແມັດຂຶ້ນໄປ. ປະເພດທີ 2 ມີຫ້ວຍນ້ຳຖາວອນ ມີນ້ຳໄຫຼຕະຫຼອດປີ ແລະ ຫ້ວຍດັ່ງກ່າວມີຄວາມກວ້າງໜ້ອຍກວ່າ 20 ແມັດລົງມາ. ປະເພດທີ 3 ຫ້ວຍນ້ຳມີນ້ຳໄຫຼປະມານ 2 ຫາ 6 ເດືອນຕໍ່ປີ ແລະ ປະເພດທີ 4 ແມ່ນຫ້ວຍແລ້ງທີ່ພົບເຫັນມີນ້ຳໄຫຼໜ້ອຍກວ່າ 60 ວັນ ຫຼື 2 ເດືອນຕໍ່ປີລົງມາ, ແຕ່ຈະເຫັນມີຮ່ອງຮອຍ ຫຼື ເປັນຄອງນ້ຳໄຫຼ. ແຫຼ່ງນ້ຳແຕ່ລະປະເພດທີ່ໄດ້ກ່າວມານັ້ນ ຈະໄດ້ມີການກຳນົດໃນແຜນວາດບໍລິຫານຈັດການສວນປູກຢ່າງຄັກແນ່. ສຳລັບສວນປູກໄມ້ສັກທີ່ມັກຖືກໄຟໄໝ້ທຸກໆປີນັ້ນ ແມ່ນເກີດຈາກປະຊາຊົນເອງເປັນຜູ້ຈູດ, ເຊິ່ງສາມາດຈັດລະດັບຄວາມສ່ຽງທີ່ຈະຖືກໄຟໄໝ້ອອກເປັນສາມລະດັບ ຄື ລະດັບຕ່ຳ, ລະດັບກາງ ແລະ ລະດັບສູງ. ໃນການປ້ອງກັນໄຟໄໝ້ສວນປູກ ຈະມີລະຫັດ ຂອງການຄວບຄຸມໄຟໃນແຕ່ລະລະດັບໂດຍສະເພາະ. ສຳລັບສວນປູກໄມ້ສັກທີ່ຍັງບໍ່ທັນໄດ້ໝາຍເຂດແດນເນາະ ຕ້ອງໄດ້ໝາຍຫຼັກແດນໃສ່ໃຫ້ຈະແຈ້ງ ແລະ ສວນປູກໃດທີ່ມີເຂດແດນແລ້ວ ແມ່ນໃຫ້ປົກປັກຮັກສາຕາມແຜນບໍລິຫານຄຸ້ມຄອງສວນປູກໄມ້ສັກທີ່ໄດ້ກຳນົດໄວ້ນັ້ນ. ສຳລັບສວນປູກໄມ້ສັກທີ່ມີການເຊາະເຈື່ອນນັ້ນ ຄວນສັງເກດ ແລະ ປະເມີນການເຊາະເຈື່ອນໃນແຕ່ລະລະດັບໃຫ້ຊັດເຈນ ຄື ລະດັບການເຊາະເຈື່ອນປານກາງ, ລະດັບການເຊາະເຈື່ອນຮ້າຍແຮງ ຫຼື ມີຄວາມສ່ຽງຕ່ຳທີ່ຈະເກີດໃຫ້ມີການເຊາະເຈື່ອນ. ສະນັ້ນ ລະດັບການເຊາະເຈື່ອນແຕ່ລະປະເພດນັ້ນຕ້ອງໃສ່ລະຫັດທີ່ກຳນົດໄວ້ໃນແຜນບໍລິຫານຈັດການສວນປູກ. ໃນເວລາລົງສຳຫຼວດສວນປູກທີ່ສ້າງຂຶ້ນກ່ອນປີ 1994 ທີ່ມີຕົ້ນໄມ້ທຳມະຊາດຢູ່ໃນສວນປູກ ຫຼື ສວນປູກດັ່ງກ່າວມີເຂດແດນຕິດກັບປ່າສະຫງວນ, ປ່າອະນຸລັກທີ່ມີຄຸນຄ່າສູງ, ຈະກຳນົດເປັນເຂດບໍລິຫານຄຸ້ມຄອງພິເສດ. ຈະຕ້ອງລະບຸລະອຽດຕາມລະຫັດທີ່ໄດ້ກຳນົດໄວ້ ເພື່ອເປັນບ່ອນອີງໃນການສ້າງແຜນບໍລິຫານຈັດການສວນປູກຂອງຕອນນັ້ນ. ທີ່ບັນດາທ່ານໄດ້ຮັບຊົມວິດີໂອຜ່ານມານັ້ນເນາະ ແມ່ນຂະບວນການ ແລະ ກະຂັ້ນຕອນໃນການສະໝັກເຂົ້າເປັນສະມາຊິກກຸ່ມຄຸ້ມຄອງໄມ້ສັກເພື່ອການຢັ້ງຢືນທາງປ່າໄມ້ຂອງໂຄງການຄຸ້ມຄອງໄມ້ສັກຫຼວງພະບາງເນາະ. ເຊິ່ງພວກເຮົາຫວັງຢ່າງຍິ່ງວ່າວິດີໂອສະບັບນີ້ເນາະ ຫຼືວ່າຊຸດນີ້ຈະເປັນປະໂຫຍດໃຫ້ທາງພາກລັດບໍ່ຫຼາຍກໍໜ້ອຍ ໂດຍສະເພາະແມ່ນວິຊາການປ່າໄມ້ຂອງເມືອງ ເພື່ອວ່າໄປນຳໃຊ້ເຂົ້າໃນຂະບວນການຂຶ້ນທະບຽນສວນປູກໃຫ້ແກ່ປະຊາຊົນ. ສຳລັບຊາວກະສິກອນຜູ້ທີ່ວ່າມີສວນປູກໄມ້ສັກ ຫຼືວ່າຜູ້ທີ່ມີໄມ້ສັກຢູ່ໃນຄອບຄອງຫັ້ນເນາະ ເພື່ອຫຼັງຈາກໄດ້ຊົມວິດີໂອສະບັບນີ້ແລ້ວ ຖືວ່າບັນດາທ່ານສາມາດນຳເອົາບົດຮຽນດັ່ງກ່າວນີ້ເນາະ ໄປຜັນຂະຫຍາຍ ເພື່ອວ່າເຮັດການຄຸ້ມຄອງຈັດການສວນປູກຂອງບັນດາທ່ານມີຄຸນນະພາບ ແລ້ວກະມີຜົນສຳເລັດ ຫຼືວ່າໄດ້ຮັບຜົນທີ່ດີໃນອະນາຄົດ. ອີກເທື່ອໜຶ່ງເນາະ ຂ້າພະເຈົ້າຕາງໜ້າໃຫ້ໂຄງການຄຸ້ມຄອງໄມ້ສັກຫຼວງພະບາງ ແລະກະໃນນາມຂະແໜງປ່າໄມ້ແຂວງຫຼວງພະບາງ ຂໍຂອບໃຈບັນດາທ່ານທີ່ວ່າສະຫຼະເວລາຮັບຊົມວິດີໂອສະບັບນີ້ແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.